ສະບາຍດີພໍ່ແມ່ພີ່ນ້ອງທັງຫຼາຍ ທຸກໆ ແບບນີ້ ການທີ່ບໍ່ມີກົດໝາຍຄຸ້ມຄອງ ການທີ່ບໍ່ມີກົດໝາຍ ປະເທດລາວເປັນແນວໃດ? ເຈົ້າກໍເບິ່ງເອົາແຕ່ ເອົາແຕ່ມັນຊິເຮັດ ເອົາແຕ່ມັນຊິຈັ່ງໃດ. ເອົາເຂົ້າມາຫຼາຍໆ ອັນນະ ທອງລຸນ ສອນໄຊ ສີພັນດອນ ເອົາເຂົ້າມາຫຼາຍໆ ພີ່ນ້ອງມຶງນະ ພີ່ນ້ອງເຈັກ ພີ່ນ້ອງແກວມຶງ ເອົາເຂົ້າມາຫຼາຍໆ ນະ ເອົາເຂົ້າມາກໍມີແຕ່ບັກຄັກໆ ມາປຸ້ນປະຊາຊົນລາວ ບໍ່ຈັກປຸ້ນ ບໍ່ຈັກລັກ ໂອ້ ທຸກສິ່ງທຸກຢ່າງ ເອົາແຕ່ຊິເຮັດ ປະຊາຊົນກໍເຮັດວຽກກັນເອງ ກໍໜ້າງານກໍອອກມາຈັ່ງຊີ້ແຫຼະນີ້ ລຸມປະຊາທັນຈົນຕາຍ ລັກແນວບໍ່ລັກ ໄປປຸ້ນແນວບໍ່ປຸ້ນ ຄັນປະຊາຊົນບໍ່ເຮັດກັນເອງກໍລຽບຮ້ອຍ ມັນກໍໄດ້ຄຳໄປ ມັນກໍລອດໄປ ກັບໄປອັນນະຫວຽດນາມສະບາຍທ້ອງກິນ ເຫັນບໍ່? ກໍຂ້ອຍກໍບໍ່ໄດ້ວ່າຊິສະໜັບສະໜູນໃຫ້ປະຊາຊົນເຮັດແບບນີ້ ຕາມທີ່ຂ້ອຍເບິ່ງ ຂ້ອຍກໍບໍ່ໄດ້ວ່າຊິສະໜັບສະໜູນໃຫ້ເຮັດແບບນີ້ຫັ້ນນະ ແຕ່ກໍສົມຄວນ ແຕ່ກໍສົມຄວນເດ້ ສົມຄວນຢູ່ ແຕ່ພວກເຮົາຕ້ອງມີສິດທິມະນຸດແດ່ຈັກໜ້ອຍ ຢ່າງໜ້ອຍຫັ້ນນະ ຢ່າງໜ້ອຍກໍມີສິດທິມະນຸດແດ່ຈັກໜ້ອຍ ໃຫ້ມັນມີແດ່ໜ້ອຍໜຶ່ງ ພີ່ນ້ອງຄົນລາວເຮົາເອີຍ ໂຫດກໍຢ່າໂຫດເກີນມະນຸດ ເຂົ້າໃຈບໍ່? ເກີນມະນຸດມະນາ ໃຫ້ມັນມີສິດທິມະນຸດແດ່ຈັກໜ້ອຍ ພີ່ນ້ອງເອີຍ ບໍ່ຕ້ອງເອົາຂະໜາດ ແຕ່ວ່າແກວ ບໍ່ຕ້ອງເອົາໄວ້ ກໍດີແລ້ວ ກໍດີ ເຮັດແບບນີ້ກໍດີສຳລັບແກວເດ້ ແຕ່ວ່າຄົນລາວນຳກັນເອງນີ້ນະ ໃຫ້ພວກເຈົ້າຜ່ອນລົງແດ່ເດີ ຢ່າສູ່ເອົາກັນຂະໜາດນີ້ ເຂົ້າໃຈບໍ່? ຄັນສຳລັບຕ່າງຊາດ ຕ່າງແກວກັບເຈັກແຫຼະ ຈັດການໂລດແບບນີ້ຂ້ອຍມັກ ແຕ່ມັນກໍຮຸນແຮງເກີນໄປ ເຂົ້າໃຈບໍ່? ຕ່າງຊາດເຂົາຊິມອງເຮົາແບບຈັ່ງໃດ? ໃຫ້ພວກເຈົ້າຄິດເອົາເອງຫັ້ນແຫຼະ ກ່ອນຊິເຮັດຫຍັງ ຕັດສິນໃຈຫຍັງລົງໄປ ເຂົາເອີ້ນວ່າບ້ານເມືອງມັນບໍ່ມີກົດໝາຍ ຄັນຈັ່ງຊີ້ເປັນຢ່າງນີ້ນະ ບໍ່ມີກົດໝາຍແລ້ວ ກໍສະແດງວ່າບໍ່ມີກົດໝາຍ ບໍ່ມີຕຳຫຼວດ ບໍ່ມີລັດຖະບານຫັ້ນນະ ຄັນຊິເວົ້າບ້ານປ່າເມືອງເຖື່ອນຫັ້ນນະ ຄັນຊິເວົ້າກໍໄດ້ ເອົາງ່າຍໆຊະ ມີຂີ້ລັກໂຈນຂ້າ ສຳມະປິ ເອົາແຕ່ຊິເຮັດ ເອົາເນາະ ຝາກໄປເທົ່ານັ້ນ ພີ່ນ້ອງຄົນລາວເຮົາ ຂ້ອຍຍິນດີ ແຕ່ຂ້ອຍບໍ່ສະໜັບສະໜູນດ້ວຍຄວາມຮຸນແຮງຂະໜາດນີ້ເນາະ ແຕ່ກໍຝາກໄວ້ໃຫ້ຄົນລາວເຮົາ ໃຫ້ຄິດເລິກໆ ກ່ອນຊິເຮັດຫຍັງລົງໄປ ໃຫ້ຄິດເລິກໆເນາະ ມັນຊິຜົນເສຍຜົນຮ້າຍມາຕາມມາທີຫຼັງຈັກໜ້ອຍ ບໍ່ແມ່ນຫຍັງດອກ ເອົາ ແຕ່ການຊຸມເຈົ້າເຮັດດີ ຂ້ອຍສັນລະເສີນພວກເຈົ້າ ແຕ່ຂ້ອຍບໍ່ສະໜັບສະໜູນແບບນີ້ເດີ ດຽວຂ້ອຍບໍ່ສະໜັບສະໜູນ ແຕ່ສຳລັບພວກແກວພວກເຈັກ ຈັດການມັນໂລດ ມັນມາລັກ ມັນມາປຸ້ນມາຈີ້ຄົນລາວເຮົາ ຕໍ່ໄປໃຫ້ຄົນລາວເຮົານີ້ນະ ລະວັງຕົວ ຢູ່ໃສກໍຕາມ ໃຫ້ລະວັງ ໃຫ້ມີກະຕືລືລົ້ນຫັ້ນນະ ຄວາມກະຕືລືລົ້ນຫັ້ນນະ ຄວາມຕື່ນເນື້ອຕື່ນຕົວນະ ເພາະວ່າໂຈນຫຼາຍ ມີຫຼາຍ ຢູ່ເມືອງລາວ ໂຈນມີຫຼາຍ ໂດຍສະເພາະພັກລັດຄອມມິວນິດລາວແດງ ມັນເປັນໂຈນທຸກມື້ນີ້ພີ່ນ້ອງ ເອົ້າ ເພາະວ່າມັນເອົາໂຈນເຂົ້າມາເມືອງລາວ ມັນເປັນໂຈນເດ້ ເອົາ ພີ່ນ້ອງ ບາຍບາຍ.